ຫຼາຍຄົນເທຣດເສຍຍ້ອນບໍ່ມີແຜນທີ່ຊັດເຈນ. ຂ້ອຍເຊື່ອໂລດເນາະ, ຄົນທີ່ເຂົ້າມາເທຣດມັກງ່າຍຈົນເກີນໄປ, ບໍ່ມັກວາງແຜນໃຫ້ກັບຕົນເອງ. ຖ້າເຮົາເທຣດໂດຍບໍ່ມີແຜນ, ມັນບໍ່ຕ່າງຫຍັງກັບການທີ່ເຮົາໃຊ້ດວງ, ເຮົາສ່ຽງດວງໄປ ວ່າ ຢາກຊື້ລະຊື້, ຢາກຂາຍລະຂາຍ, ຢາກເຂົ້າອໍເດີແບບໃດກໍເຂົ້າໄປເລີຍ. ການທີ່ເຮົາມີແຜນການເທຣດສຳຄັນສຸດ. ໃນໜຶ່ງມື້ ເອົາແຜນໜຶ່ງມື້ຊະ. ຫຼັງຈາກເຮົາມີແຜນໜຶ່ງມື້ແລ້ວ, ເຮົາຈັ່ງແບ່ງອອກມາແຜນໃນໜຶ່ງຮອບ. ຄືມື້ນີ້ເປັນມື້ວັນທີ 1 ຂອງເດືອນ, ເປັນມື້ເລີ່ມຕົ້ນເດືອນ. ຂ້ອຍຢາກໃຫ້ທຸກຄົນລອງວາງແຜນໃຫ້ມັນຊັດເຈນໃນໜຶ່ງເດືອນນີ້ 30 ມື້. ມື້ລະ 10 ຫຼຽນ, 300 ຫຼຽນ. ຖ້າໄລ່ເປັນເງິນກີບມັນຫຼາຍເດ້ເນາະ. ຄືຖ້າວ່າທຸກຄົນເທຣດດ້ວຍການມີແຜນນີ້ນະ, ວິໄນນີ້ ເຮົາຈະເຮັດໄດ້ງ່າຍເນາະ, ເຮັດໄດ້ສະໝ່ຳສະເໝີ ວ່າຊັ້ນຊະເນາະ. ບາງມື້ເຮົາເຂົ້າໄປເທຣດ, ໂອເຄ ຕະຫຼາດເປັນແບບນີ້, ເຮົາມີແຜນແລ້ວແບບນີ້, ຕັ້ງເປົ້າໄດ້ເປົ້າເສຍ ເຮົາຊັດເຈນແລ້ວ, ເຮົາຕັ້ງໄວ້ລ່ວງໜ້າແລ້ວ. ເຮົາເຂົ້າໄປ ເຮົາຊິບໍ່ລັງເລ, ເຮົາຊິບໍ່ຄິດວ່າ ຊິເທຣດແບບໃດ, ໃຊ້ເຕັກນິກອີ່ຫຍັງຕ່າງໆເນາະ. ເຮົາມີແຜນລະອຽດແລ້ວເນາະ. ຄືມື້ໜຶ່ງກະອາດຈະແບ່ງອອກເປັນສາມຮອບຕໍ່ມື້, ຮອບເຊົ້າ, ຮອບທ່ຽງ, ຮອບແລງ. ຄັນບໍ່ວ່າງແທ້ໆກະເທຣດຮອບແລງເນາະ. ວ່າເລື່ອງແຜນນີ້ ກວມລວມທັງໃນການສຶກສາຮຽນຮູ້ຂອງເຮົາພ້ອມ. ມື້ໜຶ່ງເຮົາຊິຮຽນຮູ້ໃນໂມງໃດ, ເຮົາຊິຝຶກເທຣດເງິນທົດລອງໃນໂມງໃດ, ເຮົາຊິເທຣດເງິນຈິງໃນໂມງໃດ, ຕະຫຼາດມັນເປັນແບບໃດຈັ່ງເທຣດ. ໂຕນີ້ເນາະ ສຳຄັນສຸດເດີທຸກຄົນເດີ. ຖ້າໃນກໍລະນີທີ່ບໍ່ມີແຜນເລີຍເນາະ, ບໍ່ມີແຜນໃນຫົວເລີຍ, ບໍ່ມີແຜນເປັນເຈ້ຍເປັນລາຍລັກອັກສອນ ຫຼືວ່າບໍ່ໄດ້ໂນດ, ບໍ່ໄດ້ສ້າງແບບເປັນໄຟລ໌ຫຍັງໃຫ້ກັບຕົນເອງເລີຍ, ເຮົາສ່ຽງດວງ. ເອົາ ໄມ້ນີ້ວັດດວງກັນເລີຍ, ກົດອອກອໍເດີໄປນົບພ້ອມ. ໄມ້ນີ້ມັນຕ້ອງຂຶ້ນລະ, ໄມ້ນີ້ມັນຕ້ອງລົງລະ. ວອນສິ່ງສັກສິດຊ່ວຍລະ. ຖ້າເຮັດແບບນີ້ໄປ ທຸກຄົນເທຣດໄປຈັ່ງໃດກະເສຍເງິນ ຂາດທຶນຕິດລົບຄືເກົ່າເນາະ. ຖ້າงั้ນ ມື້ນີ້ເປັນມື້ວັນທີ 1 ຂອງເດືອນ, ມີງົບນ້ອຍສ່ຳໃດກໍຕ້ອງມີແຜນ. ຊິເອົາງົບຫຼາຍ ຖ້າບໍ່ມີແຜນ ແຮ່ງແຈບເນາະ, ແຮ່ງແຈບເລີຍແຫຼະເນາະ. ຖ້າໄດ້ກະບໍ່ມີແຜນນີ້ ເອີ້ນວ່າດວງຊະ. ຄືໃນກໍລະນີທີ່ເຮົາມີແຜນ, ເຮົາຈະສາມາດທີ່ຈະເກັບກຳສະຖິຕິໄດ້ວ່າມື້ນີ້ເສຍທໍ່ໃດ, ລົບທໍ່ໃດ, ລົບຍ້ອນຫຍັງ, ສາເຫດຕົວໃດ, ເຮົາມີສະຖິຕິເບິ່ງຄັກແນ່ ແລະ ມື້ຕໍ່ມາເຮົາເຮັດຊ້ຳອີກໄດ້. ຖ້າເຮົາເທຣດແບບເດົາມົ້ວຊົ່ວ, ມື້ນີ້ໄດ້, ມື້ຕໍ່ມາເຮົາກໍເດົາຄືເກົ່າ, ເຮົາບໍ່ໄດ້ມີການເຮັດຊ້ຳແບບມື້ທີ່ຜ່ານມາໄດ້ເນາະ. ຖ້າເຮົາມີແຜນ ໄຄແນ່ ເຮົາເດີນເງິນແບບນີ້, ເຮົາໃຊ້ເຕັກນິກນີ້, ກາບມັນເປັນແບບນີ້, ເຮົາເທຣດໃນຮູບແບບແບບນີ້ມີກຳໄລ. ຕົວນີ້ແຫຼະ ເຮັດໃຫ້ເຮົາມີໂອກາດທີ່ຈະທຳກຳໄລໄດ້ເນາະ. ໂອເຄທຸກຄົນເນາະ, ວ່າເລື່ອງແຜນການເທຣດ ທຸກຄົນຕ້ອງມີເນາະ, ຢ້ຳວ່າຕ້ອງມີ. ສຳລັບຂ້ອຍເອງ ຂ້ອຍກໍມີແຜນວ່າ ວາງມາເນາະ, ແຕ່ບາງເທື່ອມັນບໍ່ໄດ້ເປັນໄປຕາມແຜນ 100% ບໍ່ໄດ້ເປັນໄປເປະໆເລີຍເນາະ, ແຕ່ຢ່າງໜ້ອຍເຮົາກໍມີແຜນເນາະ, ມີແຜນວ່າແຕ່ລະມື້ຊິເຮັດຫຍັງ, ຊິເທຣດໂມງໃດ, ຊິເຂົ້າໄປເບິ່ງຕະຫຼາດແບບໃດແບບໃດເນາະ. ເຮົາກໍຕ້ອງເອີ້ນວ່າໃຈມັກເດ້ລະ, ໝົກໝຸ່ນທາງດ້ານນີ້ເນາະ, ເຮົາໃສ່ໃຈເນາະ, ເຮົາຢາກສຶກສາເຕັມທີ່ເນາະ. ຄັນວ່າເຮົາເຮັດອີ່ຫຍັງ ເຮົາເຮັດເຕັມທີ່ລະ ເຮົາມີໂອກາດທີ່ຈະເກັ່ງໄດ້. ທາງດ້ານນີ້ຄືກັນເດີທຸກຄົນເດີເນາະ, ເຮົາບໍ່ໄດ້ເກັ່ງແບບລອຍໆເນາະ, ເຮົາຕ້ອງອາໄສຄວາມໃຈມັກ ທຸ່ມເທໃຫ້ມັນເຕັມທີ່. ຖ້າເຮັດຫຍັງບໍ່ທຸ່ມເທກະໄດ້ໄປ ປະໆແປະໆສ່ຳນັ້ນແຫຼະເນາະ, ຜົນລັບກະປະມານນັ້ນທຸກຄົນເນາະ. ຖ້າຢາກເຮັດຫຍັງໃຫ້ມັນສຳເລັດ ເຮົາຕ້ອງທຸ່ມເທເນາະ. ແລ້ວກະມື້ນີ້ເປັນມື້ຕົ້ນເດືອນເນາະ, ວາງເປົ້າໝາຍເກັບກຳໄລໄລຍະຍາວທຸກຄົນເນາະ, ຢ່າຫວັງທີ່ຈະຢາກລວຍໄວ, ຟ້າວທີ່ຈະໂລບຫຼາຍເນາະ, ອັນນີ້ຄືສິ່ງທີ່ຂ້ອຍຢາກເຕືອນເນາະ. ໂອເຄທຸກຄົນ, ສຳລັບຄລິບນີ້ ຫວັງວ່າຈະເປັນຄວາມຮູ້ເລັກໆນ້ອຍໆໃຫ້ກັບທຸກຄົນເນາະ. ໃຜທີ່ເທຣດຢູ່ເນາະ ໃຫ້ມີແຜນການເທຣດດີໆ, ຢ້ຳວ່າຕ້ອງມີເນາະ, ຕ້ອງມີເລີຍແຫຼະ. ໂອເຄເນາະ, ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ. ທຸກຄລິບທີ່ຂ້ອຍເຮັດລົງໄປເປັນພຽງການແຊແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈຢາກສຶກສາທາງດ້ານນີ້ເນາະ. ໃຜທີ່ຄິດວ່າຕົວເອງບໍ່ເໝາະກັບການເທຣດ, ບໍ່ມັກການເທຣດ ກະເລື່ອນຜ່ານຄລິບຂ້ອຍໄປໄດ້ເລີຍທຸກຄົນເນາະ. ແນ່ນອນວ່າ ທຸກໆການລົງທຶນມີຄວາມສ່ຽງ ໃຫ້ເຮົາສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະນຳເງິນໄປລົງທຶນທຸກຄົນເດີ. ແລ້ວເຈີກັນໃໝ່ຄລິບຕໍ່ໄປ ກົດຕິດຕາມໄວ້ເລີຍທຸກຄົນ.